ເຂົ້າເລີຍເນາະ. ເຈົ້າ ສະບາຍດີ ສະບາຍດີ mon cher ami. ທາງອົດສະຕຣາລີກໍຍັງບໍ່ນອນຢູ່ ຍັງຖ້າເບິ່ງຢູ່ວ່າຊັ້ນ. ເອົ້າ ດີແລ້ວ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ສະຫວັດດີຄັບ ສະບາຍດີ. ເອົາຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກວາວບັນເທົາທຸກກັນ. ເອົາເພງດຽວນີ້ແຫຼະເນາະ ມັນຈະບໍ່ພໍເວລາຂອງເຮົາເນາະ. ພີ່ນ້ອງ ປະເດັນໃນມື້ນີ້ ກໍແມ່ນເກີດເປັນຜູ້ຍິງລາວໃນລະບອບລາວແດງ ແສນເສຍກຽດສັກສີໃຫ້ຄົນຈີນ ແລະ ເສຍກຽດສັກສີໃຫ້ຜະເດັດການເນາະ ຜະເດັດການຫູໜວກຕາບອດ. ເອົາ ຟັງລູກຫຼານເຂົາເວົ້າ. ຊ່ວຍຍື່ນມືເຂົ້າມາຊ່ວຍເລື່ອງນີ້ ແລ້ວກະຊ່ວຍຫາແນວທາງແກ້ໄຂໃຫ້ແດ່. ເພາະວ່າຕອນນີ້ນີ້ ຂ້ອຍເປັນແຄ່ກະບອກສຽງນ້ອຍໆອັນໜຶ່ງທີ່ວ່າ ມີພວກນ້ອງໆທີ່ວ່າຂໍຄວາມຊ່ວຍເຫຼືອເຂົ້າມາ, ແຕ່ວ່າຂ້ອຍບໍ່ສາມາດຊ່ວຍຫຍັງໄດ້ນອກຈາກຄຳແນະນຳ. ຄົນທີ່ຂໍຄວາມຊ່ວຍເຫຼືອນີ້ແມ່ນ ສ່ວນຫຼາຍລະແມ່ນຖືກນາຍໜ້າພາມາ ລະນາຍໜ້າປ່ອຍຖິ້ມ ລະຕິດຕໍ່ນາຍໜ້າບໍ່ໄດ້. ລະກໍລະນີທີສອງລະແມ່ນຖືກຍຶດພາສະປອດ, ຍຶດພາສະປອດ ບໍ່ສາມາດໄປໃສໄດ້, ບໍ່ສາມາດກັບບ້ານໄດ້, ບາງຄົນປ່ອຍວີຊາຂາດ. ກໍລະນີຕໍ່ມາລະແມ່ນຖືກຜົວຕີ ລະກະຖືກກັກຂັງ, ຖືກກັກບໍລິເວນ. ລະກະມີອີກກໍລະນີໜຶ່ງຄື ບໍ່ໃຫ້ກິນຮອດເຂົ້າ, ຂັງໄວ້ ບໍ່ໃຫ້ກິນຮອດເຂົ້າ. ລະກະມີອີກກໍລະນີຄື ທາງຝ່າຍຍິງນີ້ຢາກສົ່ງຄ່າດອງ ລະຢາກເມືອບ້ານແຮງ, ແຕ່ທາງນາຍໜ້າຫັ້ນບໍ່ຍອມ. ອີກກໍລະນີໜຶ່ງລະແມ່ນລັກໜີ, ທົນບໍ່ໄດ້ລະລັກໜີ, ລະຜົວໄປເຈີ, ຜົວໄປເຈີລະບາດນີ້ແລ່ນເຂົ້າຫາຕຳຫຼວດ. ຜູ້ຍິງແລ່ນເຂົ້າຫາຕຳຫຼວດ, ແຕ່ວ່າຕຳຫຼວດຫັ້ນບໍ່ຊ່ອຍ, ຕຳຫຼວດຈີນບໍ່ຊ່ອຍ. ຍ້ອນຫຍັງ? ຍ້ອນວ່າຜູ້ຍິງຫັ້ນມີໃບແຕ່ງງານ, ມີໃບແຕ່ງງານກໍສະແດງວ່າເຂົາກໍປ່ອຍໃຫ້ເຈົ້າກັບຜົວເຈົ້າລົມກັນເອງ. ເຂົາກໍຄິດວ່າເປັນບັນຫາພາຍໃນຄອບຄົວ, ຕຳຫຼວດເຂົາບໍ່ຫຍຸ້ງ, ເພາະວ່າເຈົ້າມີໃບແຕ່ງງານ. ກ່ອນທີ່ເຈົ້າຊິມາ ເຈົ້າກໍຄືເຊັນໃບແຕ່ງງານ, ກໍຄືເຊັນແຕ່ງງານ, ກໍຄືເຊັນຍິນຍອມທີ່ຈະເປັນສາມີພັນລະຍາກັນ. ກໍເລີຍ ຕຳຫຼວດເຂົາກໍເລີຍບໍ່ຫຍຸ້ງ. ແລ້ວກໍມີສາວໆອີກຫຼາຍຄົນທີ່ວ່າບໍ່ກ້າລັກໜີ, ຢ້ານເປັນຄືກໍລະນີທີ່ຂ້ອຍຍົກຕົວຢ່າງມາບາງຢ່າງນີ້. ບໍ່ມີໃຜກ້າໜີ, ບາງຄົນກໍຖືກກັກຂັງ ບໍ່ໄດ້ກິນຮອດເຂົ້າ. ລົບກວນແຊໄປໃຫ້ທາງຜູ້ໃຫຍ່ເພິ່ນໄດ້ຮັບຮູ້ແດ່ເດີ. ພີ່ນ້ອງ ສາວນີ້ກໍເວົ້າມາໄດ້ດົນແລ້ວ, ລາວເວົ້ານີ້ ຂ້າພະເຈົ້າເຊື່ອວ່າລາວເວົ້າມີມູນຄວາມຈິງ. ຕັ້ງແຕ່ລາວບໍ່ເວົ້າ ເຮົາກໍຮູ້ ເຮົາກໍເຫັນ ເຮົາກໍເຂົ້າໃຈ. ແຕ່ສາວນີ້ລາວມາເວົ້າເພີ່ມອີກ, ເພາະລາວກໍເປັນວິກຕິມຄືກັນ. ລາວເອງກໍຖືກດ້ວຍໂຕລາວເອງ, ລາວລອດມາໄດ້. ແຕ່ວ່າລັດຖະບານບໍ່ເອົາຫົວໃສ່ໃຈຊາ, ບໍ່ໄດ້ຍິນ, ບໍ່ຟັງ ແລະ ບໍ່ຍອມແກ້ໄຂ, ເພາະວ່າເປັນເງິນເປັນທອງເຂົາ. ເປັນຂຸມເງິນຂຸມຄຳເຂົາ, ຄ້າມະນຸດນີ້ ມັນເປັນເງິນເຂົາ, ມັນເປັນຄຳເຂົາ, ມັນລ່ຳມັນລວຍ, ມັນຮັ່ງມັນມີ. ບັກສອນໄຊ, ບັກຄຳໄຕ, ບັກທອງລຸນ ໄດ້ເກັບເງິນຄ້າມະນຸດ. ຄົນຈີນຊື້ຈ້າງ ພີ່ນ້ອງ, ເຫັນບໍ່ລະ? ເຂົາຊື້ຈ້າງ, ເຂົາຊື້ເອົາເບິດແລ້ວປະເທດລາວນັ້ນນະ. ອຳນາດກໍພຽງເປັນຕັ້ງແຕ່ຫຸ່ນເຊີດ. ແລະ ມີຂ່າວມື້ນີ້ອີກວ່າເປັນລົມ, ຈັກເຄືອຈິງສ່ຳໃດ, ໂຄສົກເປັນລົມ. ໄດ້ຍິນຂ່າວວ່າປະເທດລາວນີ້ເປັນຂອງຈີນໃນ 15 ປີຂ້າງໜ້າ. ໂຄສົກຫັ້ນເປັນລົມເລີຍໂຊມກັນອອກ. ໂຄສົກລາວແດງເດ້ພີ່ນ້ອງ. ຈັກຊິແມ່ນ AI ຫຼືຊິແມ່ນຂອງຈິງ, ແຕ່ວ່າໄປສອບສວນເບິ່ງເດີ. ຂ້າພະເຈົ້າເບິ່ງນີ້ຢາກວ່າແມ່ນຈິງຫັ້ນແຫຼະ ມາເປັນລົມ ເສຍໃຈຈົນເວົ້າບໍ່ອອກສະອື້ນ. ຂ່າວເປັນຂ່າວທີ່ຮ້າຍກາດ, ຂ່າວເປັນຂ່າວທີ່ສະເທືອນໃຈ. ແລະ ຄົນລາວໃນປະເທດ, ສະຕີລາວ, ແມ່ຍິງລາວ, ພວກເຈົ້ານາຍ, ພວກທີ່ມັນເປັນຄຸນນາຍຫັ້ນນະ, ມັນໄດ້ສະແຕກແດກຫາມັນແລ້ວ, ມັນພາກັນດີໃຈ, ສາທຸເດີ, ຂໍໃຫ້ສູທ້ອງແຕກຕາຍເດີພວກນີ້ເດີ. ໃຫ້ສູທ້ອງແຕກຕາຍເບິດ ພວກທີ່ກິນບ້ານກິນເມືອງນີ້ນະ. ມັນມາຊື້ແມ່ຍິງລາວນີ້ຄືກັບຊື້ໝູ ຊື້ເປັດ ຊື້ໄກ່ນີ້ນະ, ເອົາເງິນໄປຟາດຫົວພໍ່ແມ່, ພໍ່ແມ່ທຸກແລ້ວກະຍອມໃຫ້ລູກຫຼານໂຕເອງໄປ, ຍອມໃຫ້ລູກຫຼານໂຕເອງເປັນ. ຂ້າພະເຈົ້າໄດ້ເວົ້າໄປວ່າ ຜູ້ຊາຍລາວໝົດປັນຍາ ເພາະວ່າບໍ່ມີເງິນ, ໄດ້ແຕ່ເສຍໃຈ. ເສຍໃຈແລ້ວເຮັດຫຍັງ? ຄົນລາວເສຍໃຈ, ຄົນລາວເສຍໃຈໄປກິນເຫຼົ້າ, ໄປກິນເຫຼົ້າກິນເບຍເຂົາ, ຊື້ເຫຼົ້າມາກິນລະບາຍໃຈ, ອຸກໃຈ ອຸກບົກທຸກໃຈ, ຜູ້ຊາຍລາວບໍ່ມີເງິນ. ບາງຄົນຂ້າໂຕຕາຍ, ບາງຄົນກິນຢາເສບຕິດຖະຫຼຳໄປ, ກາຍເປັນຊຶມເສົ້າ, ກາຍເປັນທຸກທໍລະມານ. ຜູ້ຊາຍລາວນີ້ ຫຼາຍຄົນຖືກ, ແຕ່ເວລາຄົນບໍ່ທັນຖືກນະ ມັນຫົວຂວັນໝູ່, ພີ່ນ້ອງ, ໂທດເດີ, ຫົວຂວັນໝູ່. ແຕ່ເວລາຄົນທີ່ມັນຖືກນັ້ນ ມັນຕາຍໄປແລ້ວ. ຄັນຕາຍໄປແລ້ວ ເຂົາກໍຖືທຳມະດາ. ເຂົາບໍ່ໄດ້ໃຫ້ຄວາມສຳຄັນຄົນຕາຍ, ເຂົາບໍ່ໄດ້ໃຫ້ຄວາມສຳຄັນຄົນເປັນ, ເຂົາບໍ່ໄດ້ໃຫ້ຄວາມສຳຄັນຄົນເສຍໃຈ, ພີ່ນ້ອງ. ໃນປະເທດອັນນີ້ ເຂົາບໍ່ໃຫ້ຄວາມສຳຄັນ. ເຂົາເຫັນແກ່ເງິນໜ້າດຳ, ເຫັນແກ່ຄຳໜ້າເສົ້າ. ນີ້ ເຂົາຄ້າມະນຸດ, ເຂົາໄດ້ກິນ, ພວກມັນໄດ້ກິນໄດ້ຢາກນີ້ ມັນອອກມາດ່າພວກເຮົາວ່າເຖົ້າຈັ່ງຊັ້ນ ເຖົ້າຈັ່ງຊີ້. ການຕໍ່ສູ້ມັນໝົດໄປແລ້ວ ມັນເວົ້າ. ພວກມັນໄດ້ກິນໄດ໋, ພວກມັນໄດ້ສະແຕກແດກຫ່າວ່າຊັ້ນໄປ, ພວກມັນລ່ຳມັນລວຍ. ໃຫ້ພວກນີ້ເປັນເວນເປັນກຳ ຕົກທຸກໄດ້ຍາກ 100 ປີ 1000 ປີ ແລະມັນລົ້ມມັນຈົມເດີ ຄົນພວກນີ້ເດີ ພີ່ນ້ອງເດີ. ນີ້ແຫຼະ ເລື່ອງມັນເກີດຂຶ້ນແລ້ວ. ດັ່ງນັ້ນ ພີ່ນ້ອງ ການຄ້າມະນຸດໃນລາວນີ້ໂຫດທີ່ສຸດ, ໂຫດເຖິງຂັ້ນວ່າຈັບເອົາໄດ໋. ເຫັນຜູ້ຍິງກາງທາງນີ້ ຜູ້ຍິງງາມໆນີ້ ຖ້າເຜີໂຕກໍຈັບໄປເລີຍ, ເອົາຂຶ້ນລົດໄປເລີຍ ພີ່ນ້ອງ, ບັງຄັບເອົາ. ໜັງສືນີ້ເຂົາເຮັດຕຽມໄວ້ແລ້ວ, ເຂົາເຮັດຕຽມໄວ້ແລ້ວ, ມີແຕ່ຂຽນຊື່ໃສ່ຊື່ໆ, ປະທັບຕາໄວ້ແລ້ວ ເດີນທາງນັ້ນ. ຕຳຫຼວດກໍຮ່ວມມືກັບການຄ້າມະນຸດ, ເຈົ້າໜ້າທີ່ກໍຮ່ວມມື, ຍັດເງິນໂດລາໃສ່, ຍັດເງິນຢວນໃສ່ແລ້ວ, ປິດປາກປານໝາ. ນີ້ແຫຼະພີ່ນ້ອງ, ຍຸກຂອງໂຈນ, ໂຈນມັນຄ້າມະນຸດ. ຜູ້ຍິງລາວນີ້ອັບເສົາທີ່ສຸດໃນເວລານີ້, ແມ່ນບໍ່ ທ້າວວິລະໄຊ? ທັງຄ້າຢາພ້ອມ, ຂາຍຊາດພ້ອມ, ຂາຍຊັບພະຍາກອນພ້ອມ, ຂາຍທຸກຢ່າງ ພວກໂຈນພວກນີ້ນະ. ຕ້ອງປ່ຽນລະບອບແມ່ນບໍ່? ສະບາຍດີ ບົງຊູ ມົນນາມີ. ແນ່ນອນ, ນີ້ແຫຼະການຄ້າມະນຸດ, ມັນໂຫດມັນຫ້ຽມທີ່ສຸດ. ພວກທ່ານກໍໄດ້ຍິນໄປແລ້ວ, ຄົນລາວເຂົາເວົ້ານະ, ເຂົາເວົ້າຄວາມຈິງ. ຂ້າພະເຈົ້າບໍ່ສາມາດເສກສັນປັ້ນແຕ່ງຂຶ້ນມາ, ບໍ່ສາມາດຫາເລື່ອງໃສ່ຄົນລາວດອກ. ທີ່ຈິງແລ້ວເຮົາກໍເປັນຫ່ວງເປັນໃຍນຳລູກນຳຫຼານ, ນຳຊະຕາກຳແບບນີ້. ມີແຕ່ຄົນງາມໆ, ມີແຕ່ຄົນດີໆທີ່ຕົກໄປນັ້ນ. ຂ້າພະເຈົ້າຈະບໍ່ໂທດຜູ້ຍິງດອກ. ຜູ້ຍິງຢູ່ໃນບ້ານເຮົານະ, ຄວາມຄິດອ້ອມຄ້ອມ, ຄວາມຄິດກຸ້ມຕົນເອງນັ້ນ, ມັນກໍຍາກໄດ໋, ເກີດຂຶ້ນມາຍາກຈົນເດ້. ພໍ່ແມ່ວ່າຈັ່ງໃດກໍວ່າ, ພໍ່ແມ່ຕົກລົງຈັ່ງໃດກໍຕົກ. ພວກຢູທູບເບີກໍໄປຂາຍຄົນ. ຢູທູບເບີເມືອງລາວ ຄັນຊິເວົ້າແລ້ວນີ້, ຖ້າເຂົາຮູ້ຈັກວ່າໄປໂຄສະນາຂາຍເດັກນ້ອຍຫັ້ນນະ, ສ່ຳວ່າໂຄສະນາຂາຍເດັກນ້ອຍເດ້ພີ່ນ້ອງ. ຖ່າຍຮູບເອົາເດັກນ້ອຍແລ້ວມາເປີດເຜີຍ, ມັນຜິດກົດຢູທູບຢູ່ແລ້ວ. ຜິດກົດຢູທູບເດີພີ່ນ້ອງເດີ. ຖ່າຍເອົາເດັກນ້ອຍແລ້ວມາບອກວ່າ ເດັກນ້ອຍ 14 ປີ ຢາກຫາຜົວຫາເມຍນັ້ນນະ, ມັນຜິດໄດ໋ພີ່ນ້ອງ. ແຕ່ເຂົາບໍ່ຮູ້ຈັກກົດໝາຍດອກ. ຄັນຢູທູບບໍ່ລົງໂທດຫັ້ນນະ, ເຮົາກໍອີ່ຕົນເຂົາ ພວກຫາກິນນຳຢູທູບຫັ້ນນະ. ເຮົາກໍບໍ່ຢາກໄປຟ້ອງໄປຮ້ອງເຂົາດອກ. ເຮົາສົງສານເຂົາ, ເຂົາຫາລາຍໄດ້, ແຕ່ວ່າຕ້ອງປ່ຽນວິທີເຮັດໄດ໋. ຫາຜົວໃຫ້ເດັກນ້ອຍ. ຄົນໄທກໍຂຶ້ນເອິກຂຶ້ນເອິກໄປຕາມນັ້ນແຫຼະ. ຊິໄປຊື້ເອົາເດັກນ້ອຍມາເປັນເມຍ. ມັນເປັນໄປໄດ້ຊັ້ນບໍ່ ຊິຊື້ເອົາເດັກນ້ອຍເຮັດເມຍ? ຄິດແມ້ພີ່ນ້ອງ ເດັກນ້ອຍ 14 ປີ 12 ປີ ເອົາເງິນໄປໃຫ້ພໍ່ແມ່ເອົາໄປເຮັດເມຍ ຊິເອົາໄປຢູ່ນຳ ໄປເປັນທາສີທາສາ. ມັນບໍ່ແມ່ນອັນພາມະໂນກັບອັນນັ້ນນະ ກັນຫາສາລີເດ້ພີ່ນ້ອງ. ອັນນີ້ນະ ມັນບໍ່ແມ່ນໃດ໋ ອັນນັ້ນມັນເປັນນິທານເດ້ພີ່ນ້ອງ. ພາມະໂນໄປຂໍເອົາກັນຫາສາລີບຸນພະເວດນັ້ນນະ. ແຕ່ນີ້ມັນເປັນເລື່ອງ ໂລກມັນປ່ຽນໄປຮອດໃສແລ້ວ ຊິໄປເອົາເດັກນ້ອຍໄປເປັນທາດ ເອົາເດັກນ້ອຍໄປເປັນທາດເຊັກ ພີ່ນ້ອງ ເລື່ອງກາມ ເອົາເດັກນ້ອຍໄປຕອບສະໜອງກາມຕົວເອງ ເພາະວ່າມີເງິນ ເປັນປະເທດທີ່ມີເງິນ. ຄົນລາວກໍບໍ່ຮູ້ຈັກວ່າເຂົາເອົາປຽບຕົວເອງ. ດັນດົງຂີ່ລົດຈັກຂຶ້ນພູຂຶ້ນຜາໄປ ພວກອັນຢູທູບເບີ ເພາະວ່າເຫັນຄົນເບິ່ງຫຼາຍ ເຫັນຄົນຕິດຕາມຫຼາຍ. ຜິດກົດໝາຍສາກົນພີ່ນ້ອງ. ເຂົາບໍ່ຮູ້ທັນຄົນຊາດອື່ນດອກ. ຄັນເຮົາເວົ້າເລື່ອງ ຄັນເຮົາລຸງມາເວົ້າຈັ່ງຊີ້ນະ ເພິ່ນດ່າຄົນເມືອງລາວວ່າເຮົາໃສ່ຮ້າຍປະເທດເພິ່ນວ່າຊັ້ນ. ໂອ້ຍ ສວຍ ຜູ້ໃດໃສ່ຮ້າຍຜູ້ໃດກະດັກກະເດຍດຽວນີ້ນະ. ເວົ້າຄວາມຈິງໃຫ້ພວກເຈົ້າຕາສວກ ໃຫ້ພວກເຈົ້າຕາຕື່ນຂຶ້ນມາ. ມັນບໍ່ແມ່ນໄປໃສ່ຮ້າຍອີ່ຫຍັງ. ເວົ້າເພື່ອໃຫ້ພວກເຈົ້າປົກປ້ອງໂຕເອງ, ໃຫ້ປົກປ້ອງຄົນໂຕເອງ, ໃຫ້ປົກປ້ອງຊາດໂຕເອງ, ໃຫ້ປົກປ້ອງປະຊາຊົນໂຕເອງ, ໃຫ້ຮູ້ຈັກສິດໂຕເອງ. ຖະຫຼຳໄປຈົນວ່າບໍ່ຮູ້ຈັກອັນໃດຜິດອັນໃດຖືກ. ຄົນລາວເຮົາມັນເລິກແລ້ວໃດ໋ ຄູ່ມື້ນີ້ໃດ໋. ໜັກໜາສາຫັດແລ້ວໃດ໋ພີ່ນ້ອງ. ເອົ້າ ເລື່ອງຜູ້ຍິງລາວນີ້ກໍເວົ້າໄປແລ້ວ ເວົ້າສູ່ຟັງແລ້ວເນາະ. ແຕ່ວ່າອີສະມາຄົມແມ່ຍິງລາວຂອງລັດຖະບານລາວຫັ້ນນະ ແລະກະຊວງສະຕີລາວຫັ້ນນະ ມັນເຮັດຫຍັງຢູ່? ມັນເມົາແຕ່ສ່ອງເບິ່ງຂອງໂຕເອງບໍ? ໃຫ້ຄິດເບິ່ງພີ່ນ້ອງ ລູກສາວບັກຄຳໄຕນັ້ນນະ ອີວຽງທອງຫອຍແຫ້ງ ມັນເຮັດຫຍັງຢູ່? ມັນບໍ່ສົນໃຈ. ເພາະຜົວມັນກໍເປັນຈັ່ງຊັ້ນ. ໂອ້ ລືມ ຂໍໂທດເດີ ບໍ່ໄດ້ປ່ຽນວັນທີ ຂໍ ລືມ ຟ້າວຢາກອັນນັ້ນເລີຍ ລືມປ່ຽນວັນທີເນາະ. ຂໍໂທດເດີ ຂອບໃຈຫຼາຍໆ ຍາຍ. ດັ່ງນັ້ນແຫຼະ ມັນເຮັດຫຍັງຢູ່ ອີວຽງທອງຫອຍແຫ້ງຫັ້ນນະ? ສະຕີລາວມັນເຮັດຫຍັງຢູ່? ມັນບໍ່ສົນໃຈພີ່ນ້ອງ. ສະບາຍດີທ່ານທູເພັກ. ມັນບໍ່ສົນໃຈ. ທ່ານຮຸມເພັງນີ້ບໍ່ແມ່ນນ້ອງຊາຍທ່ານຫຼຽມ ພົມມະລາດບໍເນາະ? ສະບາຍດີເດີ. ແລ້ວປ່ອຍໃຫ້ຜູ້ຍິງລາວນີ້ເຈີຊະຕາກຳໂຕເອງເປັນແບບນີ້ນະ ມັນກໍໜ້າເສຍໃຈ. ຜູ້ຍິງເຂົາເວົ້າຂະໜາດນີ້ແລ້ວນະ ຂ້າພະເຈົ້າ ໂອ້ຍ ໝົດແລ້ວປະເທດລາວນີ້ນະ ໝົດແທ້ໆ. ພວກເຈັກພວກແກວພວກນີ້ຍ່ອງຍີຄົນລາວ ແຕ່ຄົນລາວປານນີ້ຍັງບໍ່ຕື່ນເດ້ ຍັງໄປພ້ອມເຂົາອີກໃດ໋. ຂ້າພະເຈົ້າເຫັນພວກຄວາຍບາງໂຕນະ ມັນໄປພ້ອມເຂົາ. ຄັນຜູ້ໃດເວົ້າເຖິງເມືອງລາວເປັນຈັ່ງຊັ້ນຈັ່ງຊີ້ ເບິ່ງມັນອອກມາດ່າ. ບັກເກົ່ານັ້ນແຫຼະ ອອກມາດ່າພວກພີ່ນ້ອງທີ່ວ່າໄປທັກທ້ວງນັ້ນ. ມີແຕ່ຊອກໄປຫາບຳເລີບໍ? ຄືຊິແມ່ນຈັ່ງຊັ້ນ. ຫຼານພະຍາຍາມບອກເດັກນ້ອຍລາວແຖວບ້ານ ລະວັງຈີນເລື່ອງແບບນີ້. ຕ້ອງບອກກັນເບິດບ້ານ, ຕ້ອງອາເລີດກັນ, ນາຍບ້ານ, ຕາແສງ, ຜູ້ເຖົ້າຜູ້ແກ່, ພໍ່ແມ່ ຕ້ອງເປີດເບິດ ແນວນີ້ຈັ່ງໄດ້. ຄັນຊັ້ນລະເປັນເຫຍື່ອເຂົາແທ້ໆແຫຼະ, ເປັນເຫຍື່ອອີ່ຫຼີ. ເພາະວ່າພວກນີ້ລຸກໜັກ. ສາທຸທ່ອນ ອີຕາຖ້ຳລົງມືໄວໆແດ່ທ່ອນ. ໃຫ້ລົງມືໄວໆແດ່ທ່ອນ ຕາຖ້ຳເອີຍ. ຈັ່ງແມ່ນນານແທ້ເດ. ຂອບໃຈເດີອາມິໂກເດີ, ຂອບໃຈເດີຍາປ້າເດີ. ໃຫ້ອາຍຸໝັ້ນຂວັນຍືນເນາະ, ຢູ່ດີມີແຮງ, ໃຫ້ເຈົ້າໂຊກເຈົ້າລາບ ເຈົ້າລ່ຳເຈົ້າລວຍເດີ. ໃຫ້ກາແຟມາເທົ່າໃດ ໃຫ້ເຈົ້າຄູນ 10 ເທົ່າ 20 ເທົ່າເດີ. ລາຍໄດ້ລາຍຈ່າຍຂອງພວກເຈົ້າເດີ ໃຫ້ເຈົ້າຮັ່ງເຈົ້າມີ, ເຈົ້າໂຊກດີ ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີຍາປ້າເດີ. ຂອບໃຈເດີອາມິໂກເດີ thank you. ເພິ່ນໃຫ້ກາແຟມາແຕ່ເຊົ້າ, ເອົາກາແຟເພື່ອ